ຄລິບນີ້ພິເສດເນາະ ກ່ຽວກັບການເຮັດ ການນຳໃຊ້ AI ຫຼືວ່າທີ່ເຮົາສາມາດເຮັດໂພສ ເຮົາຈະເຫັນໂພສ ເຫັນຫຍັງຕ່າງໆ ທີ່ວ່າໄດ້ເຫັນທຳອິດຢູ່ໃນຕົ້ນຄລິບເນາະ ກໍຄືມີໝູ່ເນາະ ຫຼືວ່າອາດຈະແມ່ນຄົນ ໝູ່ເພື່ອນອີ່ຫຍັງກໍໄດ້ເນາະ ຂອງພວກເຮົາທີ່ວ່າສົ່ງມາເນາະ. ໂຕນີ້ອັນເຮັດໃຫ້ເຫັນຊັດເຈນຄວາມສຳເລັດເລັກໆນ້ອຍໆຂອງເຮົາເນາະ ທີ່ວ່າເຮົາສາມາດນຳໃຊ້ຄວາມສາມາດຂອງເຮົາໃນການເຮັດອັນໃດອັນໜຶ່ງ. ດຽວເຮົາມາເບິ່ງວ່າອັນຄວາມຮູ້ສຶກດີໆ ທີ່ວ່າເຮົາໃຊ້ຄວາມສາມາດຂອງເຮົາໃນການຫາເງິນ ຫຼືວ່າຫາລາຍໄດ້ເພີ່ມໄດ້ນີ້ເນາະ ວ່າຄວາມຮູ້ສຶກມັນເປັນຈັ່ງໃດ. ດຽວເຮົາມາເບິ່ງວິທີລະ ມັນເປັນວິທີທີ່ງ່າຍໆເນາະ ເຮົາສາມາດຮຽນໄດ້ ເຮັດໄດ້ເນາະ ແລ້ວກະຂຶ້ນນຳຄວາມພະຍາຍາມຂອງເຮົາເອງລະ ມັນເປັນລາຍຮັບຂຶ້ນມາໄດ້ ລະເຮັດໃຫ້ເຮົາມີກຳລັງໃຈໃນການທີ່ຈະເຮັດ. ດຽວມາເບິ່ງຂັ້ນຕອນ ແລ້ວກະເບິ່ງວ່າຜົນທີ່ໄດ້ຮັບມັນເປັນຈັ່ງໃດເນາະ. ນີ້ແມ່ນໂພສເນາະ ໂພສທີ່ລາວໂພສໄປລຽບລ້ອຍເນາະ ເພາະວ່າລາວໃຫ້ເວລາໃນການເຮັດນີ້ພຽງແຕ່ຊົ່ວໂມງໜຶ່ງເນາະ ຊົ່ວໂມງໜຶ່ງ ນີ້ເນາະ ຊົ່ວໂມງໜຶ່ງ ໂຕນີ້ ເລີ່ມຕົ້ນເນາະ ເລີ່ມຕົ້ນດ້ວຍການທັກມາເລີຍເນາະ ທັກມາໂຕນີ້ ນີ້ເນາະ ສະບາຍດີຫຳໂລດເນາະ ເຮັດພາບໂຄສະນາໃຫ້ໄດ້ບໍ່ເນາະ. ນີ້ເຮົາກໍສົ່ງມາເບິ່ງແບບໃດນີ້ຕ້ອງການ ລາວກໍສົ່ງຮູບມາ ແລ້ວກໍໃຊ້ AI ບໍ່ນີ້ເດ້ເນາະ ລາວກໍຖ່າຍຮູບຈັ່ງຊີ້ມາເລີຍເນາະ. ນີ້ ອັນນີ້ແມ່ນລາວຂຽນມາ ລາວຂຽນມາໃຫ້. ໂຕນີ້ກໍແມ່ນລາວອັນເປັນຄູສອນເນາະ ລາວເປັນຄູສອນພາສາອັງກິດຢູ່ແຂວງອຸດົມໄຊພຸ້ນເນາະ ແຂວງອຸດົມໄຊ. ແລ້ວແມ່ນຫຍັງເນາະ ອັນນີ້ກໍຄືລາວໃຫ້ເຮົາເຮັດ ແຕ່ວ່າເຮົາກໍໃຊ້ເວລາເນາະ ໃຊ້ເວລາເຮັດໃຫ້ລາວພຽງແຕ່ 5 ນາທີເທົ່ານັ້ນເນາະ ໃຊ້ເວລາ 5 ນາທີກໍອອກມາແລ້ວ ນີ້ເນາະ ໃຊ້ເວລາພຽງ 5 ນາທີ. ແຕ່ວ່າການຂຽນຂອງລາວນີ້ແບບວ່າຍັງບໍ່ທັນອັນນີ້ໄດ້ເນາະ ກໍເລີຍວ່າຂຽນໃໝ່ໃຫ້ລາວເນາະ ຂຽນໃໝ່ໃຫ້ລາວ ລະມັນກໍມີຄ່ານ້ຳຊາກາເຟເນາະ ນີ້ເນາະ ມີຄ່ານ້ຳຊາກາເຟນີ້ເນາະ ລ້ຽງກາເຟເດີ ທີ່ວ່າອອກແບບໃຫ້ນີ້ເນາະ. ໂຕນີ້ຕ່າງໆ ຕ້ອງການໃຫ້ປັບປຸງຫຍັງ ໃຫ້ເຮັດຫຍັງຕ່າງໆເນາະ ເຮົາກໍສາມາດເຮັດໄດ້ໂດຍໃຊ້ຄວາມສາມາດຂອງເຮົາ ແລ້ວອອກມາເປັນເພຈຄູສອນໄດ້. ສຳລັບນີ້ບໍ່ແມ່ນການໂຊ ຫຼືວ່າສະແດງຄວາມສາມາດ ຫຼືວ່າສະແດງອັນອີ່ຫຍັງຂອງຕົວເອງເນາະ ນັ້ນກໍຄືວ່າສິ່ງທີ່ເປັນກຳລັງໃຈໃຫ້ເຮົາເລັກໆນ້ອຍໆໃນການເຮັດຂອງເຮົາ ທີ່ວ່າມັນໄດ້ປະສົບຜົນສຳເລັດເນາະ ເຮົາຈະຮູ້ສຶກດີດ້ວຍເຮັດດ້ວຍມືຂອງເຮົາເອງ ແລ້ວກໍເຮົາສາມາດເຮັດໄດ້. ສຳລັບວິທີເຮັດນີ້ງ່າຍແສນງ່າຍເນາະ ດຽວເຮົາມາເບິ່ງວິທີນຳກັນເລີຍວ່າຈະບອກວ່າເຮັດຈັ່ງໃດ. ກ່ອນອື່ນເບິດກໍແມ່ນເຮົາເຮັດວຽກຢູ່ໃນອັນ ຕ້ອງມີ Gmail ນີ້ແຫຼະເນາະ ມີ Gmail ຂອງເຮົາ ເຂົ້າໄປ Gemini ເນາະ ເຂົ້າໄປ Gemini. ຫຼັງຈາກນັ້ນກໍເຂົ້າມາທີ່ການສ້າງພຣອມເນາະ ການສ້າງພຣອມໂຕນີ້ເດ້ເນາະ ເຮົາກໍໄດ້ຮູບລາວມາເດ້ເນາະ ສ້າງພຣອມ ໂຕນີ້ໃຊ້ເວລາພຽງແຕ່ 5 ນາທີ 6 ນາທີເນາະ ແຕ່ວ່າເນາະ ມັນຕ້ອງໄດ້ເຕີມເນາະ ຕື່ມຄຳ ບາງຄຳນີ້ຕ້ອງໄດ້ເພີ່ມໃສ່ ກໍຄືເຮົາໄປໄດ້ໃຊ້ອັນໂປຣແກຣມຕື່ມ ກໍເພື່ອໃຫ້ມັນເຂົ້າກັບ ເພາະວ່າພາສາລາວນີ້ມັນຈະບໍ່ສອດຄ່ອງປານໃດ ແຕ່ວ່ານີ້ກໍເປັນອັນສຳຄັນອັນໜຶ່ງເນາະ ທີ່ວ່າໃຫ້ເຮົາສາມາດທີ່ຈະຮຽນຮູ້ເອງໄດ້ ເຮັດໄດ້. ສຸດທ້າຍແລ້ວສິ່ງທີ່ເຮັດໃຫ້ເຮົາອັນສາມາດທີ່ຈະມີລາຍໄດ້ເສີມ ມີຫຍັງຂຶ້ນມາໄດ້ນີ້ ກໍແມ່ນຄວາມສາມາດຂອງເຮົາຫັ້ນແຫຼະເນາະ ວ່າຖ້າວ່າມີຄົນເຫັນເນາະ ແລ້ວເຮົາສາມາດເຮັດໄດ້ ກໍເຮັດໃຫ້ສ້າງລາຍໄດ້ເພີ່ມໃຫ້ແກ່ເຮົາເນາະ. ແລ້ວດຽວເຮົາມາເບິ່ງນຳກັນເລີຍເນາະ ຜົນຕອບຮັບເນາະ ເພາະລາວກໍເປັນອາຈານຄືກັນ ເປັນອາຈານສອນພາສາອັງກິດເນາະ. ນີ້ແມ່ນເຄສໜຶ່ງເນາະ ທີ່ວ່າເຮົາຢາກມາແຊປະສົບການເນາະ ເຖິງວ່າສິ່ງທີ່ເຮົາເຮັດໄດ້ຫັ້ນ ມັນຊ່ວຍໃຫ້ເຮົາເຮັດຫຍັງ ສິ່ງທີ່ເຮົາຮຽນມາ ສິ່ງທີ່ເຮົາຮູ້ມາ ແລ້ວເຮົາເອົາມາປະຍຸກໃຊ້ ແລ້ວເຮັດໃຫ້ເຮົາສາມາດທີ່ຈະເອົາມານຳໃຊ້ໃຫ້ເປັນລາຍຮັບຂອງເຮົາໄດ້ນີ້ ຖືວ່າເປັນການປະສົບຜົນສຳເລັດອັນສູງສຸດ. ສຳລັບຄລິບນີ້ ຖ້າວ່າຜູ້ໃດສົນໃຈເນາະ ກົດໄລ ກົດແຊ ແລ້ວກົດຄອມເມັນເນາະ ຖ້າຜູ້ໃດຢາກໄດ້ຄຳສັ່ງບໍ ຫຼືວ່າຢາກເຮັດວິທີນີ້ ຄລິບຕໍ່ໄປຈະເຮັດວິທີ ຂັ້ນຕອນລະອຽດໃນການສອນເຮັດໂປສເຕີ ເຮັດອີ່ຫຍັງຕ່າງໆ. ສຳລັບຄລິບນີ້ຂໍຂອບໃຈ.